ກີດເຫດຊ່າງແອສອງອ້າຍນ້ອງລຸມທຳຮ້າຍຄົນສູງອາຍຸຢູ່ເຂດບ້ານສວນໝອນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈົນໄດ້ຮັບບາດເຈັບໜັກ ແລະ ກາຍເປັນກະແສວິພາກວິຈານໃນສັງຄົມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືໄດ້ເກີດເຫດການຊ່າງແອສອງອ້າຍນ້ອງລຸມທຳຮ້າຍຄົນສູງອາຍຸຢູ່ເຂດບ້ານສວນໝອນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈົນໄດ້ຮັບບາດເຈັບໜັກ ແລະ ກາຍເປັນກະແສວິພາກວິຈານໃນສັງຄົມ. ເຊິ່ງວ່າການທຳຮ້າຍຮ່າງກາຍມັນເກີດຍ້ອນຄວາມບໍ່ພໍໃຈໃນການຂັບລົດຕັດໜ້າເນາະ ແລະ ກໍດ້ວຍຄວາມມຶນເມົາຂອງຊ່າງແອສອງອ້າຍນ້ອງ ແລະ ຈຸດເກີດເຫດດັ່ງກ່າວແມ່ນເຂດເສັ້ນທາງບ້ານສວນໝອນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໃນວັນທີ 3 ພຶດສະພາທີ່ຜ່ານມາ. ຜູ້ເຄາະຮ້າຍໃນຄັ້ງນີ້ຊື່ວ່າທ້າວ ອານົນ ແກ້ວວົງກົດ ຫົວແຕກຍ້ອນຖືກລາກລົງຈາກລົດ ແລ້ວຍູ້ຈົນຫົວຟາດພື້ນ ແລະ ຜູ້ກໍ່ເຫດໃນເຫດການນີ້ກໍຄືວ່າມີທ້າວ ສຸລິຍັນ ແລະ ສຸລິຍາ ແສງດາລາ ສອງອ້າຍນ້ອງເຮັດອາຊີບຄ້າຂາຍຢູ່ບ້ານໂພນທັນ ແລະ ໃນຕອນນີ້ເອງ ເຈົ້າໜ້າທີ່ ປກສ ເມືອງສີສັດຕະນາກ ກໍສາມາດກັກຕົວຜູ້ລົງມືກໍ່ເຫດທັງສອງອ້າຍນ້ອງໄດ້ໃນວັນທີ 4 ພຶດສະພາ 2026 ເພື່ອດຳເນີນຄະດີຕາມກົດໝາຍ ພາຍຫຼັງທີ່ພວກຜູ້ກ່ຽວໄດ້ຮັບສາລະພາບຕາມຫຼັກຖານຄລິບວິດີໂອ. ດຽວເຮົາໄປເບິ່ງໃນຂ່າວ ແລະ ຄລິບວິດີໂອຈາກເພຈປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ພັນໂທ ສຸບັນໄຊ ບຸນມະວົງ ຫົວໜ້າພະແນກຕຳຫຼວດ ປກສ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຖະແຫຼງເຫດການທຳຮ້າຍຮ່າງກາຍຢູ່ເສັ້ນທາງບ້ານສວນໝອນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍໃຫ້ຮູ້ວ່າ ໃນເວລາ 19 ໂມງ ວັນທີ 3 ພຶດສະພາ 2026 ເຈົ້າໜ້າທີ່ໜ່ວຍງານສືບສວນສອບສວນ ປກສ ເມືອງສີສັດຕະນາກ ໄດ້ຮັບແຈ້ງຄວາມຈາກທ້າວ ທະນູທອງ ພັນທະລັງສີ ອາຍຸ 35 ປີ ອາຊີບພະນັກງານເອກະຊົນ ຢູ່ບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ວ່າມີເຫດການຊາວໜຸ່ມສອງຄົນຂີ່ລົດກະບະຮຸນໄດສີຟ້າ ທະບຽນ ກວ 5332 ທຳຮ້າຍຮ່າງກາຍທ້າວ ອານົນ ແກ້ວວົງກົດ ຢູ່ເສັ້ນທາງບ້ານສວນໝອນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາຍຫຼັງຮັບແຈ້ງຄວາມ, ເຈົ້າໜ້າທີ່ໜ່ວຍງານສືບສວນສອບສວນ ໄດ້ຮີບຮ້ອນລົງເກັບກຳຂໍ້ມູນຢູ່ສະຖານທີ່ເກີດເຫດຕົວຈິງ, ພົບເຫັນຜູ້ກໍ່ເຫດຄື ທ້າວ ສຸລິຍັນ ແສງດາລາ ອາຍຸ 37 ປີ ອາຊີບຄ້າຂາຍ, ປັດຈຸບັນຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ທ້າວ ສຸລິຍາ ແສງດາລາ ອາຍຸ 35 ປີ ອາຊີບຄ້າຂາຍ, ປັດຈຸບັນຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພາຍຫຼັງຮູ້ເປົ້າໝາຍ, ວັນທີ 4 ພຶດສະພາ 2026 ເຈົ້າໜ້າທີ່ ປກສ ເມືອງສີສັດຕະນາກ ຈຶ່ງໄດ້ກັກຕົວພວກກ່ຽວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຜ່ານການສືບສວນສອບສວນ, ທ້າວ ສຸລິຍັນ ແລະ ທ້າວ ສຸລິຍາ ໄດ້ຮັບສາລະພາບວ່າ ກ່ອນເກີດເຫດພວກຕົນສອງອ້າຍນ້ອງໄດ້ໄປແປງແອຢູ່ບ້ານສວນໝອນສຳເລັດແລ້ວ ກໍໄດ້ດື່ມແອລກໍຮໍນຳໝູ່. ພໍຮອດເວລາ 17 ໂມງ 30 ນາທີ, ຕົນເອງຈຶ່ງໄດ້ຂັບຂີ່ລົດກັບບ້ານ ໂດຍແມ່ນທ້າວ ສຸລິຍັນ ເປັນຜູ້ຂັບຂີ່ລົດກະບະຮຸນໄດສີຟ້າ ທະບຽນ ກວ 5332 ຊຶ່ງໄດ້ຂັບຂີ່ລົດໄປຕາມເສັ້ນທາງບ້ານດອນປ່າໄມ້. ພາຍຫຼັງຂີ່ມາຮອດສາມແຍກບ້ານຊ່າງເຫວີຍ ໄດ້ມີລົດເກັງສີດຳບໍ່ມີປ້າຍທະບຽນ ຂີ່ມາແຕ່ທາງບ້ານຊ່າງເຫວີຍ ລ້ຽວຂວາອອກມາຕັດໜ້າ. ພວກຕົນເກີດຄວາມບໍ່ພໍໃຈ ບວກກັບຄວາມມຶນເມົາຈາກການດື່ມແອລກໍຮໍ ເຮັດໃຫ້ເກີດການໃຈຮ້າຍ ຈຶ່ງໄດ້ບີບແກໄລ່ປະມານ 100 ແມັດ. ລົດເກັງສີດຳກໍໄດ້ເບກຈອດທາງໜ້າຢ່າງກະທັນຫັນ. ພວກຕົນທັງສອງຈຶ່ງໄດ້ລົງຈາກລົດຍ່າງໄປຫາລົດເກັງສີດຳ ຄິດວ່າຈະໄປຕໍ່ວ່າເປັນການສັ່ງສອນ. ແຕ່ພໍໄປຮອດລົດຄັນດັ່ງກ່າວ, ທ້າວ ສຸລິຍາ ຜູ້ເປັນນ້ອງຊາຍ ໄດ້ຈັບຄໍເສື້ອທ້າວ ອານົນ ລາກລົງຈາກລົດ ແລ້ວຍູ້ທ້າວ ອານົນ ເຮັດໃຫ້ຜູ້ກ່ຽວຫົວຟາດລົງໃສ່ກັບພື້ນຈົນຫົວແຕກ. ຈາກນັ້ນພວກຕົນທັງສອງກໍໄດ້ຂຶ້ນລົດໜີໄປ ຕາມຄລິບກ້ອງວົງຈອນປິດທີ່ລົງສື່ສັງຄົມອອນລາຍ. ຕໍ່ກັບທ້າວ ສຸລິຍັນ ແລະ ທ້າວ ສຸລິຍາ, ປັດຈຸບັນເຈົ້າໜ້າທີ່ໄດ້ເປີດການສືບສວນສອບສວນດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຕໍ່ກັບເຫດການດັ່ງກ່າວ ເປັນອຸທາຫອນຕໍ່ຜູ້ຂັບຂີ່ໃຊ້ລົດໃຊ້ຖະໜົນໃນເສັ້ນທາງຫຼວງ, ຄວນມີນ້ຳໃຈ, ຄວນໃຫ້ກຽດເຊິ່ງກັນແລະກັນ, ເພີ່ມຄວາມມີສະຕິລະມັດລະວັງຕົວໃນການຂັບຂີ່ ແລະ ປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດ ເພື່ອຫຼີກລ່ຽງຈາກການເກີດອຸບັດຕິເຫດ ແລະ ບໍ່ໃຊ້ອາລົມໃນການໃຊ້ລົດໃຊ້ຖະໜົນ ຫຼື ລົງມືທຳຮ້າຍຮ່າງກາຍຄົນອື່ນ ຄືດັ່ງເຫດການດັ່ງກ່າວນີ້. ແລະ ທີ່ຜ່ານໄປກໍຈະເປັນຄລິບທ່ານຜູ້ຊົມເນາະ, ເຊິ່ງວ່າໃນຕອນນີ້ບໍ່ຮູ້ວ່າຍັງຊິມີໃຜກ້າຈ້າງຊ່າງແອສອງອ້າຍນ້ອງນີ້ອີກຫຼືບໍ່ ໃນເມື່ອມັນເກີດຂ່າວລົບແບບນີ້. ແຕ່ວ່າໃດກໍຕາມເນາະ, ຄົນເຮົາກໍມີການຜິດພາດກັນໄດ້, ມີແຕ່ວ່າປັບປ່ຽນໄປ, ເທື່ອໜ້າກໍໃຊ້ສະຕິໃຫ້ມັນຫຼາຍຂຶ້ນເນາະ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມເນາະ, ໄດ້ເກີດເຫດໂຈນບໍ່ຢ້ານຄວາມຕາຍ ລັກມ້າງໝໍ້ແປງໄຟຟ້າຂະໜາດໃຫຍ່ ເພື່ອເອົາທອງແດງດ້ານໃນໄປຂາຍເອົາເງິນ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈໜັງສືພິມລາວພັດທະນາ. ລັດວິສາຫະກິດໄຟຟ້າລາວ ສາຂານະຄອນຫຼວງວຽງຈັນ 2 ລາຍງານວ່າ ໃນວັນທີ 6 ພຶດສະພາ 2026 ມີກຸ່ມຄົນບໍ່ດີລັກມ້າງອຸປະກອນໄຟຟ້າຢູ່ບໍລິເວນບ້ານເວີນກະເບົາ ເຊິ່ງເປັນໝໍ້ແປງສ່ວນໂຕຂອງປະຊາຊົນໜຶ່ງໜ່ວຍ ແລະ ອີກຈຸດໜຶ່ງແມ່ນຢູ່ບ້ານໂນນຊຽງແລເນາະ, ຈຸດນີ້ເປັນໝໍ້ແປງສາທາລະນະຈຳນວນໜຶ່ງໜ່ວຍ. ທັງສອງຈຸດແມ່ນຢູ່ໃນຂອບເຂດເມືອງປາກງື່ມ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ຊົມໃຊ້ໄຟຟ້າໄດ້ຮັບຜົນກະທົບເປັນວົງກວ້າງ. ຜ່ານການລົງກວດກາຕົວຈິງຂອງເຈົ້າໜ້າທີ່ ພົບວ່າອຸປະກອນປະກອບໝໍ້ແປງໄຟຟ້າຖືກລັກໄປຫຼາຍລາຍການ. ປັດຈຸບັນນີ້ຍັງຢູ່ໃນຂັ້ນຕອນຂອງການເກັບກຳຂໍ້ມູນຂອງເຈົ້າໜ້າທີ່ ເພື່ອສືບສວນ, ສອບສວນ, ຕິດຕາມຕົວຜູ້ກະທຳຜິດມາລົງໂທດຕາມລະບຽບກົດໝາຍ. ເຊິ່ງວ່າໃນທຸກມື້ນີ້ໂຈນນີ້ເຂົາບໍ່ຢ້ານແມ້ແຕ່ຄວາມຕາຍເນາະ, ບໍ່ຮູ້ວ່າກ້າເຮັດໄດ້ແນວໃດ, ທັງໆທີ່ໝໍ້ແປງນີ້ກຳລັງໃຊ້ງານ ແລ້ວກໍໄຟແລ່ນຜ່ານຢູ່ຫັ້ນນະ. ຖ້າພາດແມ້ແຕ່ໜ້ອຍດຽວ ນັ້ນອາດໝາຍເຖິງຄວາມຕາຍທັນທີ. ແຕ່ກໍຕ້ອງຍອມຮັບເລີຍວ່າໂຈນກຸ່ມນີ້ເຂົາເຈົ້າມີທັກສະ ແລະ ຮູ້ວິທີຈັດການກັບໄຟຟ້າໄດ້ດີພໍສົມຄວນ. ຖ້າເປັນຄົນທົ່ວໆໄປນີ້ແນ່ນອນແຫຼະ ອາດຈະຖືກໄຟຊັອດເສຍຊີວິດໄປແລ້ວເນາະ. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ຍິ່ງເປັນຕາຢ້ານກວ່າ ແລະ ສ່ຽງກວ່າການລັກໝໍ້ແປງໄຟຟ້າອີກ, ນັ້ນກໍຄືການມ້າງເອົາຊິ້ນສ່ວນເສົາສາຍສົ່ງໄຟຟ້າແຮງສູງ ທີ່ເປັນເສົາສາຍສົ່ງໄຟຟ້າຈາກເຂື່ອນເລີຍນະທ່ານຜູ້ຊົມ. ເຊິ່ງເຈົ້າໜ້າທີ່ແຂວງອຸດົມໄຊໄດ້ທຳການຈັບຕົວກຸ່ມຄົນຮ້າຍຈຳນວນສາມຄົນ ຍັງບໍ່ຊາບຊື່, ເຊິ່ງຕັ້ງກຸ່ມກັນເພື່ອລັກມ້າງເອົາຊິ້ນສ່ວນເຫຼັກຈາກເສົາສາຍສົ່ງໄຟຟ້າແຮງສູງຈາກເຂື່ອນ, ເຊິ່ງເປັນເຫດການທີ່ອັນຕະລາຍ ແລະ ສ່ຽງຕາຍຈາກກະແສໄຟຟ້າ 115 ກິໂລໂວນ. ຈຸດເກີດເຫດແມ່ນຢູ່ແລວທາງສາຍສົ່ງປາກມ່ອງຫາອຸດົມໄຊ ແລະ ຢູ່ຈຸດເກີດເຫດເປັນຈຸດຫ່າງໄກຈາກຊຸມຊົນພໍສົມຄວນ. ຕາມຂໍ້ມູນເບື້ອງຕົ້ນທີ່ອອກມາທາງໂຊຊຽວບອກວ່າ ທັງສາມຄົນເນາະ ໄດ້ຊ່ວຍກັນມ້າງເອົາເຫຼັກອອກເທື່ອລະຊິ້ນສ່ວນ ເພື່ອຫວັງຈະເອົາເຫຼັກນັ້ນໄປຂາຍ ແລ້ວນຳເອົາເງິນມາໃຊ້ຈ່າຍໃນຊີວິດປະຈຳວັນ. ແຕ່ຜົນທີ່ຕາມມາຄື ເສົາໄຟຟ້າແຮງສູງນັ້ນໄດ້ຫັກ ແລະ ລົ້ມລົງມາ, ເຊິ່ງໄດ້ສ້າງຄວາມເສຍຫາຍ ແລະ ສ້າງຜົນກະທົບຕໍ່ການນຳສົ່ງໄຟຟ້າ. ແລະ ຫຼັງຈາກນັ້ນໃຊ້ເວລາບໍ່ດົນ, ເຈົ້າໜ້າທີ່ກໍສາມາດຕິດຕາມ ແລະ ນຳຈັບຄົນຮ້າຍທັງສາມຄົນໄວ້ໄດ້ ແລະ ກໍນຳຕົວມາສືບສວນສອບສວນ ພ້ອມທັງທຳແຜນປະກອບຄຳຮັບສາລະພາບ. ນີ້ກໍຖືວ່າເປັນອີກໜຶ່ງປາກົດການຫຍໍ້ທໍ້ທີ່ກຳລັງເກີດຂຶ້ນຫຼາຍໃນສັງຄົມລາວເຮົາໃນຕອນນີ້ເນາະ, ໃນເລື່ອງຂອງການລັກ, ບໍ່ວ່າຈະເປັນລັກສາຍໄຟຟ້າ, ລັກໝໍ້ແປງ, ແມ້ກະທັ່ງເສົາໄຟຟ້າກໍບໍ່ເວັ້ນເນາະ, ທັງໆທີ່ຮູ້ຢູ່ວ່າມັນສ່ຽງຕາຍ. ເຊິ່ງກຸ່ມໂຈນເຫຼົ່ານີ້ນີ້ ເວລາຈັບໄດ້ນີ້ ສິ່ງແລກທີ່ຄວນເຮັດກໍຄືເຮົາຄວນໄປກວດສານເສບຕິດເນາະ, ເພາະວ່າສ່ວນໃຫຍ່ນີ້ກຸ່ມຄົນເຫຼົ່ານີ້ມັກຈະເປັນກຸ່ມທີ່ພົວພັນກັບສານເສບຕິດ. ກໍຖືວ່າຈົບໄປຂ່າວໂຈນກໍ່ເຫດລັກໝໍ້ແປງໄຟຟ້າ, ລັກເຫຼັກເສົາສາຍສົ່ງໄຟຟ້າແຮງສູງ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ, ເຈົ້າໜ້າທີ່ເຂດເສດຖະກິດພິເສດສາມຫຼ່ຽມທອງຄຳ ໄດ້ປະກາດຄວາມສຳເລັດໃນການກວາດລ້າງເຄືອຂ່າຍຫຼອກລວງທາງໂທລະຄົມມະນາຄົມໄດ້ຢ່າງສິ້ນເຊີງ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈລາວເອັກ. ເຈົ້າໜ້າທີ່ເຂດເສດຖະກິດພິເສດສາມຫຼ່ຽມຄຳເນາະ ໄດ້ປະກາດຄວາມສຳເລັດໃນການກວາດລ້າງເຄືອຂ່າຍຫຼອກລວງທາງໂທລະຄົມມະນາຄົມໄດ້ຢ່າງສິ້ນເຊີງ, ເຊິ່ງຖືເປັນບາດກ້າວສຳຄັນໃນການທະລາຍເຄືອຂ່າຍອາຊະຍາກຳຂ້າມຊາດ ເພື່ອແນໃສ່ຟື້ນຟູຄວາມເຊື່ອໝັ້ນຂອງມວນຊົນ ແລະ ຍົກລະດັບຄວາມປອດໄພທາງສັງຄົມໃນພາກພື້ນຢ່າງຍືນຍົງ. ຫວ່າງບໍ່ດົນມານີ້, ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ນຳພາຄະນະພັກຜູ້ແທນຂັ້ນສູງລົງຊຸກຍູ້ ແລະ ຕິດຕາມການປະຕິບັດງານຢູ່ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ໂດຍໄດ້ຮັບການຕ້ອນຮັບຈາກທ່ານ ພັນເອກ ອະນຸສິນ ສັກປະເສີດ ຫົວໜ້າກອງບັນຊາການ ປກສ ເຂດດັ່ງກ່າວ. ໃນໂອກາດນີ້, ທ່ານ ພັນເອກ ອະນຸສິນ ເນາະ ໄດ້ລາຍງານເຖິງຂອບເຂດການປະຕິບັດໜ້າທີ່ ແລະ ຄວາມທ້າທາຍຕ່າງໆ, ໂດຍສະເພາະຄວາມສຳເລັດອັນຍິ່ງໃຫຍ່ໃນການທະລາຍເຄືອຂ່າຍອາຊະຍາກຳທາງໂທລະຄົມມະນາຄົມ ຫຼືວ່າແກ້ງຄໍເຊັນເຕີ ທີ່ເຄີຍສ້າງຄວາມເສຍຫາຍທາງດ້ານການເງິນຢ່າງມະຫາສານໃຫ້ແກ່ປະຊາຊົນທັງລາວ ແລະ ຕ່າງປະເທດ. ເຊິ່ງເຄີຍເປັນບັນຫາຊຳເຮື້ອຢ່າງຍາວນານເນາະ ແລະ ການກວາດລ້າງຄັ້ງນີ້ຖືວ່າເປັນບາດກ້າວອັນຕັດສິນຊີ້ຂາດໃນການຟື້ນຟູຄວາມເຊື່ອໝັ້ນຂອງປະຊາຊົນ ແລະ ຍົກລະດັບຄວາມໜ້າເຊື່ອຖືຂອງເຈົ້າໜ້າທີ່ໃນການບັງຄັບໃຊ້ກົດໝາຍໃຫ້ສູງຂຶ້ນ. ພາຍຫຼັງໄດ້ຮັບຟັງການລາຍງານ, ທ່ານ ພົນໂທ ວັນທອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານດັ່ງກ່າວ, ໂດຍຍົກໃຫ້ເຫັນວ່າ ປະຕິບັດການໃນຄັ້ງນີ້ເປັນແບບຢ່າງທີ່ດີເລີດຂອງການປະສານງານ ແລະ ຄວາມເດັດດ່ຽວໜຽວແໜ້ນ. ພ້ອມກັນນີ້, ທ່ານຍັງໄດ້ເນັ້ນໜັກໃຫ້ເຈົ້າໜ້າທີ່ສືບຕໍ່ຮັກສາຈັງຫວະການປະຕິບັດງານ, ປັບປຸງໂຄງສ້າງການຈັດຕັ້ງ ແລະ ຍົກລະດັບມາດຕະຖານວິຊາຊີບຂອງບຸກຄະລາກອນ, ຕະຫຼອດຮອດການຝຶກຝົນຄຸນທາດການເມືອງ, ຈັນຍາບັນ ແລະ ນ້ຳໃຈຮັກຊາດ, ເພື່ອຮັບປະກັນໃຫ້ແກ່ເສດຖະກິດພິເສດສາມຫຼ່ຽມຄຳ ມີຄວາມສະຖຽນລະພາບທາງດ້ານການເມືອງ ແລະ ມີຄວາມສະຫງົບປອດໄພທາງສັງຄົມຢ່າງແທ້ຈິງ. ຄ ຄວາມສຳເລັດໃນການປາບປາມຄັ້ງນີ້ຈະບໍ່ພຽງແຕ່ສົ່ງຜົນດີຕໍ່ຄວາມປອດໄພໃນທ້ອງຖິ່ນເທົ່ານັ້ນ, ແຕ່ຍັງຈະສ້າງຜົນກະທົບເຊີງບວກອັນກວ້າງຂວາງຕໍ່ຄວາມພະຍາຍາມໃນການຕ້ານອາຊະຍາກຳທາງໄຊເບີຂ້າມຊາດໃນລະດັບພາກພື້ນອີກດ້ວຍ. ອັນນີ້ຖືວ່າເປັນອີກໜຶ່ງຂ່າວທ່ານຜູ້ຊົມເນາະ ແລະ ກໍຖືວ່າລາວນີ້ເຮັດໄດ້ດີຫຼາຍ ແລະ ເຮັດໄດ້ໄວເນາະ ເຮັດໄດ້ໄວຫຼາຍ. ຫຼັງຈາກທີ່ມີການປາບປາມຢ່າງດຸເດືອດຢູ່ໃນກຳປູເຈຍ ແລະ ກໍມຽນມາ ທີ່ໄດ້ກາຍເປັນຂ່າວໂດ່ງດັງໄປທົ່ວໂລກ. ແຕ່ວ່າໃນຂອງລາວເຮົານີ້ເນາະ ກໍຄືວ່າມີການປາບແບບງຽບໆ ແຕ່ວ່າມີປະສິດທິພາບ. ມັນສື່ໃຫ້ເຫັນວ່າລາວນີ້ເປັນປະເທດທີ່ນ້ຳນິ່ງໄຫຼເລິກເນາະທ່ານຜູ້ຊົມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ນອກຈາກປະກອບສ່ວນຂໍ້ມູນ ຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.